ວິທີການຂາຍຫຼຽນ ຫຼືວ່າຖອນຫຼຽນໃນ XR Trade ໄດ້ເງິນເຂົ້າ BCR1 ແບບງ່າຍໆເລີຍ. ກ່ອນອື່ນໃຫ້ເຂົ້າສູ່ລະບົບກ່ອນ ແລ້ວຄລິກເຂົ້າທີ່ສາມຂີດຊ້າຍສຸດ ກົດກະເປົາ. ຈຸດສຳຄັນຄືເຮົາຕ້ອງມີຫຼຽນກ່ອນ ຫຼືວ່າເທຣດມີກຳໄລ ຕ້ອງຖອນ. ກົດທີ່ຖອນເງິນເລີຍ. ກົດ XR Trade ID. ຈຸດສຳຄັນ ຊື່ຜູ້ຮັບ ເຮົາຕ້ອງທັກໄປຫາຜູ້ທີ່ຮັບຊື້ເນາະ ຮັບຊື້ຫຼຽນ. ຕົວຢ່າງເນາະ ຕົວຢ່າງ ທັກໄປທາງ Messenger ຂອງ Trader GD. ອັນນີ້ທັກໄປ ຂໍ ID ແລະ ລາຄາຖອນແດ່ ແລ້ວກໍລໍຖ້າແປັບໜຶ່ງ ແລ້ວລາວກໍຈະສົ່ງມາໃຫ້. ໂອເຄ ຕອນນີ້ຖືວ່າສົ່ງມາ ID ແລະກະລາຄາ. ອັນນີ້ລາຄາຖອນກໍຄື 22,000 ກີບຕໍ່ 1 USDT. ເຮົາກໍເອົາເລກ ID ຕົວນີ້ໄປວາງໃສ່ທີ່ ID ຖອນໄດ້ ຄັດລອກ ໄປວາງໃສ່ຊື່ຜູ້ຮັບນີ້ ວາງໃສ່ ຂັ້ນຕ່ຳໜຶ່ງຫຼຽນຂຶ້ນໄປເນາະ. ຖ້າຖອນພາຍໃນຈະບໍ່ມີຄ່າທຳນຽມ. ນີ້ເຮົາຈະຖອນໄປ 100 USDT 100 USDT ຈະຕົກຢູ່ທີ່ 2,200,000 ນະ. ຄຳອະທິບາຍ ໃສ່ກໍໄດ້ ບໍ່ໃສ່ກໍບໍ່ເປັນຫຍັງ ເຮົາຈະບໍ່ໃສ່ເລີຍ ກົດຖອນເງິນເລີຍ. ຈຸດສຳຄັນຄືກວດເບິ່ງ ID ແລະ ຊື່ວ່າຖືກຕ້ອງແທ້ຫຼືບໍ່. ຖ້າວ່າຜິດໂຕໜຶ່ງກໍຈະຕົກໄປຫາຂອງຄົນອື່ນ ອາດຈະບໍ່ໄດ້ກັບຄືນມາເລີຍເດ້. ຕ້ອງກວດເບິ່ງໃຫ້ລະອຽດເນາະ. ຖືກຕ້ອງ ຖາມແລ້ວ ຖືກຕ້ອງແລ້ວ ກໍສາມາດໃສ່ລະຫັດທຸລະກຳ ແລະ ລະຫັດ 2FA. ຈຸດສຳຄັນຄືສອງລະຫັດນີ້ຕ້ອງເປີດເນາະ ເວລາການຖອນເງິນ ໃສ່ລະຫັດທຸລະກຳເລີຍ. ຂອງແຕ່ລະຄົນກໍຈະບໍ່ຄືກັນເນາະ. ໂອເຄ ລະຫັດທຸລະກຳ ແລະ ລະຫັດ 2FA Authenticator ນີ້ເນາະ ຄັດລອກວາງໃສ່ ກົດຢືນຢັນ. ຖ້າແປັບໜຶ່ງ ປັບ ເບິ່ງປະຫວັດ ໂອເຄ 100 USDT ກົດໄປເລີຍນະ ເມວແຈ້ງເຕືອນ. ອັນນີ້ຖອນຖືກຕ້ອງ 100 USDT ຖືກຕ້ອງ ກະແຄປ ແລ້ວກະສົ່ງໄປໃຫ້ທາງ Messenger. ໂອເຄ ສົ່ງບິນຖອນ ແລ້ວກະ QR code ໄປເລີຍ. ແລ້ວກໍລໍຖ້າແປັບໜຶ່ງເນາະ ລໍຖ້າແປັບໜຶ່ງໃນການຖອນເນາະ ລໍຖ້າການຕອບກັບແປັບໜຶ່ງ. ໂອເຄ ເມື່ອລໍຖ້າແປັບໜຶ່ງແລ້ວ ກໍມີເງິນເຂົ້າມາແລ້ວໃນ BCR1 ຂອງເຮົາ ກໍໄດ້ບິນພ້ອມເນາະ ບິນໂອນເງິນພ້ອມ ຈຳນວນ 100 USDT ໄດ້ມາ 2,200,000. ພຽງແຕ່ເທົ່ານີ້ເນາະ ວິທີການຖອນເງິນແບບພາຍໃນ ກໍງ່າຍໆແບບນີ້ນີ້ເອງ. ສຳລັບຜູ້ທີ່ເທຣດມີກຳໄລ ກໍສາມາດຖອນໄດ້ສອງຮູບແບບ ຄືອະທິບາຍເນາະ ສາມາດຖອນແບບພາຍໃນແບບນີ້ງ່າຍໆ ຫຼືວ່າຈະຖອນໄປ Binance ຫຼືວ່າເຊນນອກອື່ນໆ ຜ່ານ BEP20 ກໍໄດ້ເນາະ. ຂໍ້ດີຂອງການຖອນພາຍໃນນີ້ບໍ່ມີຄ່າທຳນຽມ ຖ້າວ່າເຮົາຈະຖອນໄປພາຍນອກ ຈະມີຄ່າທຳນຽມ 1 USDT ກໍປະມານ 22,000 ກີບເນາະ. ເພາະສະນັ້ນ ການລົງທຶນ ການເທຣດ ມີລາຍຮັບສູງ ຜົນຕອບແທນສູງ ຄວາມສ່ຽງກໍສູງ ຕ້ອງສຶກສາໃຫ້ດີກ່ອນລົງທຶນເດີ້.